ມື້ນີ້ຂ້າພະເຈົ້າໄດ້ນຳພາທີມງານມາກວດກູ້ຢູ່ສະໜາມແມັກ AC 2023. Noi Dawan is a UXO clearance team leader who grew up in the area. As a child, she was haunted by the memory of a farmer in her village who was blinded by a bomb explosion. 7 years ago, she started working for MAG. Since then, she says her team has destroyed more than 500 bombs. ກ່ອນອື່ນເບິດກະໜ້າວຽກໂຕນີ້ເນາະ ມັນກະບໍ່ມີໃຜທີ່ສາມາດເຮັດໄດ້ ເພາະວ່າໜ້າວຽກໂຕນີ້ມັນກະອັນຕະລາຍ ຖ້າເຮົາບໍ່ໄດ້ສຶກສາຮຽນຮູ້ ຈະບໍ່ມີຄວາມສາມາດເຮັດໄດ້. ອີກຢ່າງແຮງຈູງໃຈທີ່ເຮັດໃຫ້ເຮົາເຮັດວຽກໂຕນີ້ ໜຶ່ງ ອີກຢ່າງມາກະ ໜຶ່ງ ຄອບຄົວ, ສອງ ທາງດ້ານພໍ່ແມ່ປະຊາຊົນ ທີ່ເຮົາໄດ້ເກັບກູ້ລະເບີດອອກຈາກພື້ນທີ່ດັ່ງກ່າວ ແລ້ວເຮັດໃຫ້ພໍ່ແມ່ປະຊາຊົນທຳມາຫາກິນໄດ້ງ່າຍ, ບໍ່ເກີດອຸບັດຕິເຫດກ່ຽວກັບລະເບີດ.